ສະບາຍດີທຸກຄົນ ສະບາຍດີ. ມື້ນີ້ຈະພາໄປເບິ່ງຢູ່ທີ່ບ້ານຖ້ຳຫຼອດ ພໍ່ແມ່ພີ່ນ້ອງບ້ານເຮົາ. ອັນນີ້ແມ່ນບ້ານຖ້ຳຫຼອດ ຢູ່ທີ່ບ້ານຖ້ຳຫຼອດ. ເຂົາເຈົ້າກະກຽມໄວ້ຈະເຮັດບຸນເນາະ. ຢູ່ທາງໜ້ານັ້ນຈະແມ່ນ ອັນນີ້ແມ່ນເດີ່ນໂຮງຮຽນເຂົາເຈົ້າ ຢູ່ທີ່ບ້ານຖ້ຳຫຼອດ ເຂົາເຈົ້າກຽມຈະເຮັດບຸນເນາະ. ເຂົາເຈົ້າຈະເຮັດບຸນແນວໃດນັ້ນ ເຮົາໄປເບິ່ງນຳກັນເນາະ ພໍ່ແມ່ພີ່ນ້ອງບ້ານເຮົາ. ຖືວ່າແຕ່ລະເທື່ອນັ້ນ ບຸນຍັງໄດ້ມາເອົາຄລິບ ເອົາຄອນເທັນຢູ່ທີ່ຕາດ ມື້ໜຶ່ງກໍຊິຢູ່ທີ່ຖ້ຳ ມື້ໜຶ່ງຊິພາກັນໄປເບິ່ງຢູ່ຖ້ຳເນາະ ມັນມີບັນຍາກາດແນວໃດນັ້ນ. ມາຢູ່ທາງບ້ານທາງຊ່ອງຂອງພວກເຮົາ ເຂົາເຈົ້າຈະເຮັດບຸນກິນທານແນວໃດນັ້ນ ກໍໄປຕິດຕາມນຳກັນເບິ່ງ ມີຫຍັງແດ່. ກັບພໍປະມານນີ້ ພໍ່ແມ່ພີ່ນ້ອງບ້ານເຮົານີ້ ພິທີເຂົາເຈົ້າຫ້າງຫາດາແຕງ ມື້ແລງນີ້ເປີດສ້າງລາຍໄດ້. FC ຢູ່ທາງໃດກໍຢາກມາຫຼິ້ນບ້ານຖ້ຳຫຼອດກໍມາເດີ ວົງດົນຕີເຂົາເຈົ້າຕັ້ງຢູ່ນີ້ຖ້າແລ້ວ. ນີ້ທາງ ບໍ່ທຳມະດາ ເຂົາເຈົ້າເຮັດກໍພໍປະມານນີ້ ພໍ່ແມ່ພີ່ນ້ອງບ້ານເຮົາ. ອັນນີ້ທິວທັດທຳມະຊາດຂອງບ້ານຖ້ຳຫຼອດ ພໍ່ແມ່ພີ່ນ້ອງ ມີແຫຼ່ງທ່ອງທ່ຽວ. ໃຜຢາກມາຫຼິ້ນມາທ່ຽວກໍມາກັນໄດ້ ພໍ່ແມ່ພີ່ນ້ອງບ້ານເຮົາເດີ. ກະຊິພາໄປເບິ່ງທາງໃນວ່າມີ ເຂົາເຈົ້າໄດ້ຫ້າງຫາດາແຕງຄືແນວໃດແດ່ເນາະ ເຂົາເຈົ້າຈະເຮັດບຸນ ເພາະວ່າເຮັດໄປຕາມເລັກໆນ້ອຍໆ ຕາມຮີດຕາມຄອງເນາະ. ອັນນີ້ກໍບໍ່ແມ່ນຈະເຮັດໃຫ້ເຮັດວ່າ ເຂົາເຈົ້າຈັດເປີດບ່ອນສ້າງລາຍໄດ້ຢູ່ທີ່ເດີ່ນໂຮງຮຽນເນາະ. ອັນນີ້ເປັນຫໍຂ່າວ ຫໍປະຊຸມຂອງບ້ານ. ອະນຸຍາດເຂົ້າໄປທາງໃນລອງເບິ່ງເນາະ. ອັນນີ້ຈະເປັນສະໂມສອນ ເຂົາເຈົ້າປະດັບປະດາ ເຂົາຕອກດອກໄມ້ ເຂົາເຈົ້າຕົບແຕ່ງຢູ່ໃນສະໂມສອນ. ນີ້ ເຂົາເຈົ້າມີກອງເຂົ້ານີ້ ບຸນກອງເຂົ້ານ້ອຍ ອັນນີ້ບໍ່ແມ່ນບຸນກອງເຂົ້າໃຫຍ່. ຕາມຮີດ 12 ຄອງ 14 ຫຼັງຈາກເກັບກ່ຽວເຂົ້າໄຮ່ເຂົ້ານາແລ້ວ ເຂົາເຈົ້າກໍຈະໄດ້ມາເອົາເຂົ້າເອົານ້ຳມາສູດມາສົ່ງ ຕາມຮີດຄອງປະເພນີ. ເຂົາເຈົ້າຫ້າງຫາເຮັດກຽມຖ້າ ບໍ່ທຳມະດາ ພໍ່ແມ່ພີ່ນ້ອງບ້ານເຮົາ. ເອົາ FC ຢູ່ທາງໃດຢາກມາຫຼິ້ນມາມ່ວນກໍມາກັນໄດ້ມື້ແລງນີ້ນະ. ພົບກັບວົງດົນຕີໜຸ່ມໃດກໍບໍ່ຮູ້ເນາະ. ເອົາ ສະບາຍດີ ຕິດຕາມບຸນຍັງໄວ້ ມື້ໜຶ່ງຊິໄປຫາໄປເບິ່ງ.